ຈະເລີນພອນອອກຕົນຍາດໂຍມ ມາຟັງທຳມະຍາມເຊົ້າ. ຕົ້ນໄມ້ໜຶ່ງຕົ້ນສາມາດເຮັດໄມ້ຂີດໄຟໄດ້ເປັນລ້ານໆກ້ານ, ແຕ່ໄມ້ຂີດໄຟພຽງກ້ານດຽວກໍສາມາດເຜົາໄໝ້ຕົ້ນໄມ້ໄດ້ເປັນລ້ານໆຕົ້ນເໝືອນກັນ. ຢ່າຄິດວ່າເຮົາແຂງແຮງບໍ່ມີວັນປ່ວຍເພາະອາຍຸນ້ອຍ. ໂລງສົບບໍ່ມີໄວ້ໃສ່ຄົນແກ່, ແຕ່ມີໄວ້ໃສ່ຄົນຕາຍ. ເມື່ອຍກາຍຕ້ອງອົດທົນ, ເມື່ອຍກັບຄົນຕ້ອງທຳໃຈ, ເມື່ອຍກັບງານຍັງສູ້ໄຫວ, ແຕ່ເມື່ອຍໃຈຕ້ອງປ່ອຍວາງ. ຊີວິດຄືຂໍ້ສອບ, ຄຳຕອບຄືໂຊກຊະຕາ, ສັດທາຄືແຮງບັນດານໃຈ, ຈິດໃຈຄືເຄື່ອງນຳທາງ. ເສຍໃຈໃນຕອນທີ່ຜິດ, ຄິດໄລ່ໃນຕອນທີ່ມັນສາຍ, ຄິດເຖິງໃນຕອນທີ່ມັນເສຍໄປ, ເສຍດາຍໃນຕອນທີ່ມັນຈາກລາ, ໂງ່ໃນຕອນທີ່ໂກດ, ຂໍໂທດໃນຕອນທີ່ຊ້າ, ຮູ້ໂຕໃນຕອນທີ່ໝົດເວລາ, ເຫັນຄ່າໃນຕອນທີ່ມັນຈາກໄປ. ເລື່ອງທີ່ມີໄວ້ລືມສາມຢ່າງ ຄື ລືມຄວາມອາຍ, ລືມເລື່ອງທີ່ຜ່ານມາ, ລືມເລື່ອງທີ່ເຄີຍກ່າວໂທດຄົນອື່ນ. ສິ່ງທີ່ຄວນມີໄວ້ສີ່ຢ່າງ ຄື ມີຄົນທີ່ຮັກດ້ວຍຄວາມຈິງໃຈ, ມີເພື່ອນທີ່ຮູ້ໃຈ, ມີງານ, ມີການເຮັດ, ມີເຮືອນ. ສິ່ງບໍ່ຄວນເຮັດຫົກຢ່າງ. ໜຶ່ງ, ຫິວເຂົ້າແລ້ວບໍ່ຍອມຮັບປະທານ, ຫິວນ້ຳແລ້ວບໍ່ຍອມດື່ມ, ງ່ວງນອນແລ້ວບໍ່ຍອມນອນ, ເມື່ອຍແລ້ວບໍ່ຍອມພັກ, ບໍ່ສະບາຍແລ້ວບໍ່ຍອມຮັກສາ, ແກ່ແລ້ວຈຶ່ງຄ່ອຍຄິດ. ຄວາມໂກດເຮັດໃຫ້ຫົວໃຈເຮັດວຽກໜັກ, ຄວາມຮັກເຮັດໃຫ້ຫົວໃຈເຮັດວຽກດີ, ຄວາມດີເຮັດໃຫ້ຫົວໃຈຜ່ອງໂຕ, ຄວາມໂງ່ເຮັດໃຫ້ເສຍຫາຍ. ສິ່ງທີ່ສູງກວ່າເງິນເຈັດຢ່າງ. ໜຶ່ງ, ການໄດ້ເກີດມາເປັນມະນຸດ. ສອງ, ການໄດ້ເກີດມາໄດ້ນັບຖືສາສະໜາ. ສາມ, ການມີກັນລະຍານະມິດ. ສີ່, ການມີຄວາມສຸດຈະລິດເປັນນິໄສ. ຫ້າ, ການມີໃຈເປັນປາສະຈາກລິດສະຫຍາ. ຫົກ, ການມີເວລາໃຫ້ຄົນຮັກ. ເຈັດ, ຮູ້ຈັກຄຳວ່າພໍ. ຂອງມີຄ່າສອງຢ່າງນັ້ນຄື ການມີສຸຂະພາບທີ່ດີ, ການມີສຸຂະພາບຈິດທີ່ດີ. ທຸກມີສີ່ທຸກ. ໜຶ່ງ, ທຸກເບິ່ງບໍ່ເຫັນ. ສອງ, ສະຫຼະບໍ່ໄດ້. ສາມ, ແພ້ບໍ່ເປັນ. ສີ່, ປ່ອຍວາງບໍ່ເປັນ. ຊັບສົມບັດຫົກສິ່ງມີຫຍັງແດ່? ໜຶ່ງ, ຮ່າງກາຍ. ສອງ, ຄວາມຮູ້. ສາມ, ຄວາມຝັນ. ສີ່, ທັດສະນະຄະຕິ. ຫ້າ, ຄວາມເຊື່ອໝັ້ນ. ຫົກ, ຄວາມກ້າຫານ. ເມື່ອໃດມີຕາເວັນຍັງຂຶ້ນ ແລະ ມີລົງ, ເມື່ອນັ້ນຄົນລວຍແລ້ວຍ່ອມມີຈົນເປັນຂອງທຳມະດາ. ຂໍຈະເລີນ.